ບາຍດີທຸກທ່ານ ບັນດາທ່ານ ການນຳພັກລັດທຸກພາກສ່ວນ, ອົງການຈັດຕັ້ງທຸກຂັ້ນ, ສື່ມວນຊົນ ແລະ ພໍ່ແມ່ປະຊາຊົນທັງໝົດທີ່ເຄົາລົບນັບຖືຢ່າງສູງ. ຂ້າພະເຈົ້າຊື່ ທ້າວ ອັນປະເສີດ ແສງທະລີ ໃນນາມຄະນະຄຸ້ມຄອງຄະນະທີມງານພາກສະໜາມ ຕາມຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 2303 ຂໍອະນຸຍາດຊີ້ແຈງກ່ຽວກັບສະພາບທີ່ສັງຄົມອອນລາຍ ໃນຄ່ຳວັນທີ 25 ເດືອນ 2 2026 ທີ່ເກີດຂຶ້ນຢູ່ບ້ານໜອງຫີນ ເມືອງສະໜາມໄຊ ແຂວງອັດຕະປື. ໃນເບື້ອງຕົ້ນ ແລະ ລະຫວ່າງພວກເຮົາກັບທາງບໍລິສັດ ແລະ ອົງການຈັດຕັ້ງປົກຄອງບ້ານ ແລະ ພວກເຮົາໄດ້ຮັບເອກະສານຈາກບໍລິສັດ ແລະ ກໍຄົ້ນຄວ້າເອກະສານ ແລະ ພ້ອມນັ້ນ ແລະ ພວກເຮົາກໍໄດ້ປຶກສາຫາລື ຈັດກອງປະຊຸມ ນັດໝາຍຈັດກອງປະຊຸມໃນຄ່ຳວັນທີ 26 ເດືອນ 2 2026 ເພື່ອຊີ້ແຈງກ່ຽວກັບເອກະສານ ແລະ ນະໂຍບາຍຕ່າງໆ ຕໍ່ພໍ່ແມ່ປະຊາຊົນ. ແຕ່ທາງບໍລິສັດໄດ້ລົງມືຈັດຕັ້ງປະຕິບັດກ່ອນການນັດໝາຍ ໂດຍສະເພາະແມ່ນຄ່ຳວັນທີ 25 ເດືອນ 2 2026 ທາງບໍລິສັດແມ່ນໄດ້ເອົາກົນຈັກເຂົ້າໄປບຸກເບີກອະນາໄມພື້ນທີ່ໃນຂອບເຂດສວນເບ້ຍກ້ວຍຂອງບໍລິສັດຈຸນເຊິນເນາະ. ຖືວ່າບໍລິສັດຈຸນເຊິນໄດ້ຮັບອະນຸຍາດຕ່າງໆທັງໝົດແມ່ນເນື້ອທີ່ 460 ເຮັກຕາ ຢູ່ໃນຫັ້ນ ຫ້າໂຄງການຍ່ອຍ ຈຶ່ງເຮັດໃຫ້ບັນຫາປະຊາຊົນໄດ້ມີຄວາມວຸ່ນວາຍ ຖ່າຍຮູບຖ່າຍພາບ ລົງເຟສລົງລາຍ ໃສ່ຮ້າຍປ້າຍສີການນຳພັກລັດພວກເຮົາເນາະ ໃນຄັ້ງວັນທີ 25 ເດືອນ 2 2026 ນັ້ນເນາະ. ດັ່ງນັ້ນ ໃນນາມຕາງໜ້າຄະນະພາກສະໜາມ ພວກເຮົາໄດ້ຕີລາຄາວ່າ ຍ້ອນບໍລິສັດຈຸນເຊິນບໍ່ປະຕິບັດຕາມການນັດໝາຍຂອງຄະນະພາກສະໜາມກັບອົງການປົກຄອງບ້ານ ບ້ານໜອງຫີນ ທັງໆທີ່ພວກເຮົາໄດ້ມີການປຶກສາຫາລືເອກະພາບກັນແລ້ວ ໃນຄັ້ງວັນທີ 26 ແມ່ນພວກເຮົາຈະໄດ້ເຜີຍແຜ່ເອກະສານນິຕິກຳຕ່າງໆທັງໝົດ ທຸກສິ່ງທຸກຢ່າງ ລວມທັງນະໂຍບາຍຕ່າງໆຂອງບໍລິສັດຕໍ່ພໍ່ແມ່ປະຊາຊົນ. ກ່ອນນັ້ນຈຶ່ງຈະລົງຈັດຕັ້ງປະຕິບັດຢູ່ໃນພື້ນທີ່. ຕໍ່ໄປນີ້ພວກເຮົາຈະໄດ້ປະສານງານກັນຢ່າງລະອຽດໜັກແໜ້ນ ຈຶ່ງລົງມືຈັດຕັ້ງປະຕິບັດ ແລະ ຈະພະຍາຍາມບໍ່ໃຫ້ສະພາບນີ້ເກີດຂຶ້ນອີກຕໍ່ໄປ. ເຈົ້າ ຂ້າພະເຈົ້າຢາກມີຄຳຊີ້ແຈງຕໍ່ສື່ມວນຊົນ ຕໍ່ພໍ່ແມ່ປະຊາຊົນ ໃນໂອກາດນີ້ ຂ້າພະເຈົ້າຂໍຂອບໃຈມາຍັງສື່ມວນຊົນ ແລະກະບັນດາທ່ານທີ່ໄດ້ຮັບຊົມຮັບຟັງການແກ້ຂ່າວເນາະ. ເຈົ້າ.